ເພງຊິຖາມເນາະ, ຖ້າສົມມຸດມີຄົນມາເວົ້າໃຫ້ເຈົ້ານະວ່າ ເຈົ້ານີ້ຊາດບໍ່ໄດ້ເລື່ອງອີ່ຫຍັງນະ, ເຈົ້າຊ່າງເປັນຄົນບໍ່ມີນ້ຳຢາອີ່ຫຍັງນະ, ເຈົ້າຮູ້ສຶກແນວໃດ? ເຈົ້າຮູ້ສຶກແນວໃດ? ທີ່ຈິງແລ້ວຄວາມເວົ້າພວກນີ້ນະ ທີ່ມັນອອກຈາກຄົນອື່ນນະ ມັນບໍ່ໄດ້ເຈັບຈັກດີ້ ມັນບໍ່ໄດ້ມີ ມັນບໍ່ກະທົບກະເທືອນອີ່ຫຍັງເຮົາຈັກດີ້ເລີຍ. ມັນບໍ່ທໍ່ເຄິ່ງໜຶ່ງທີ່ເຮົາບອກຕົວເອງວ່າເຮົາເປັນຄົນບໍ່ໄດ້ເລື່ອງ, ເຮົາເປັນຄົນບໍ່ເອົາຫຍັງ, ເຮົາເປັນຄົນທີ່ບໍ່ສາມາດເຮັດອີ່ຫຍັງໄດ້ສຳເລັດ. ມັນບໍ່ໄດ້ເຄິ່ງໜຶ່ງເລີຍເດ້. ບໍ່ໄດ້ເຄິ່ງໜຶ່ງທີ່ເຮົາບອກຕົວເອງວ່າເຮົາເຮັດບໍ່ໄດ້, ເຮົາເປັນຄົນບໍ່ສຳເລັດ, ເຮົາເປັນຄົນທີ່ບໍ່ເອົາຫຍັງເລີຍ. ບໍ່ໄດ້ເຄິ່ງໜຶ່ງ. ບໍ່ເຊື່ອເຈົ້າລອງເບິ່ງ, ເພາະຄົນອື່ນນະ ເຂົາເວົ້າໃຫ້ເຈົ້າແລ້ວມື້ນັ້ນ ເຂົາກະໜີ, ແຕ່ຄວາມເວົ້າຂອງເຈົ້າ ມັນຈະຝັງຢູ່ໃນໃຈເຈົ້າເອງ, ຝັງຢູ່ໃນໃຈເຈົ້າເອງ, ຄິດ ເພາະວ່າເຈົ້າຄິດອອກມາແນວໃດ ເຈົ້າເວົ້າແນວນັ້ນ. ເມື່ອເຈົ້າ ຄວາມຄິດຂອງເຈົ້າເຮັດໃຫ້ເຈົ້າເວົ້າອອກມາ, ມັນຈະໄປຝັງ, ເວົ້າອອກມາເລື້ອຍໆ ມັນຍິ່ງຈະຝັງຢູ່ໃນໃຈຂອງເຈົ້າ, ມັນຈະເຮັດໃຫ້ເຈົ້າຫັ້ນບໍ່ເຕີບໃຫຍ່ ບໍ່ເຕີບໂຕໄປໃສ. ບໍ່ເຊື່ອລອງສັງເກດເບິ່ງ, ບໍ່ເຊື່ອເອື້ອຍເພງລອງສັງເກດເບິ່ງ. ບອກຕົວເອງຊ້ຳໆວ່າ ສິ່ງນີ້ເຈົ້າເຮັດບໍ່ໄດ້, ສິ່ງນີ້ເຈົ້າບໍ່ມີຄວາມສາມາດ, ສິ່ງນີ້ເຈົ້າເປັນຄົນທີ່ບໍ່ເກັ່ງ, ສິ່ງນີ້ເຈົ້າເປັນຄົນທີ່ເຮັດແລ້ວບໍ່ໄດ້ດີ. ເຈົ້າລອງເບິ່ງ, ບອກຕົວເອງຊ້ຳໆເບິ່ງ, ແລ້ວມັນຊິເກີດຜົນຫຍັງ? ໃນເມື່ອເຮົາຮູ້ແລ້ວເນາະ, ອີກປະເດັນໜຶ່ງ, ໃນເມື່ອເຮົາຮູ້ແລ້ວວ່າ ຄົນອື່ນນະເວົ້າໃຫ້ເຮົາ, ມັນບໍ່ໄດ້ສ່ຳເຄິ່ງໜຶ່ງຂອງເຮົາທີ່ເຮົາເວົ້າໃຫ້ຕົວເອງ. ສິ່ງສຳຄັນທີ່ສຸດກໍຄື ຢ່າໄປໂຟກັດທີ່ຄວາມເວົ້າຂອງຄົນອື່ນ, ຈົ່ງໂຟກັດທີ່ຄວາມຄິດ ທີ່ຈິດໃຈຂອງເຮົາເອງ. ທີ່ຈິງເຮົາຮູ້ວ່າຖ້າເຮົາຕັດສິນໃຈທີ່ຈະເຮັດແທ້ໆ ເຮົາຈະສຳເລັດ ຫຼື ເຮົາຈະບໍ່ສຳເລັດ. ທີ່ຈິງເຮົາຮູ້ ຖ້າເຮົາບໍ່ຍອມແພ້ສັກຢ່າງ, ຖ້າເຮົາບໍ່ຍອມແພ້ສັກຢ່າງ, ເຮັດຫຍັງ ເປັນຫຍັງ ອີ່ຫຍັງຊິເກີດຂຶ້ນ, ເຮົາຈະພ້ອມຮຽນຮູ້ ແລະ ປັບປຸງປ່ຽນແປງ ແລະ ແມ່ນຫຍັງມັນຈະເກີດຂຶ້ນກັບຊີວິດເຮົາເນາະ. ອັນນີ້ເອື້ອຍເພງໃສ່ສູດໂຕນີ້, ໃສ່ສູດໂຕນີ້, ລອງໄປໃຊ້ເບິ່ງເດີທຸກຄົນ. ມັນຈະເຮັດໃຫ້ເຮົາມີຄວາມໝັ້ນໃຈຫຼາຍຂຶ້ນ, ມັນຈະເຮັດໃຫ້ເຮົາມີພະລັງງານຫຼາຍຂຶ້ນ ທີ່ຕ້ອງການຢາກຝຶກຝົນຕົວເອງ, ທີ່ຕ້ອງການຢາກເຮັດໃຫ້ຕົວເອງປະສົບຜົນສຳເລັດ. ຄວາມລົ້ມເຫຼວມັນມາ 100 ເທື່ອ 1000 ເທື່ອກະຢ່າມັນ, ມັນມາ 100 ເທື່ອ 1000 ເທື່ອກະຢ່າມັນ. ເພາະຖ້າເຮົາບໍ່ໂຟກັສໃນສິ່ງທີ່ມັນລົ້ມເຫຼວເນາະ, ເຮົາພຽງແຕ່ເອົາມາປັບປຸງໃຊ້, ເຮົາພຽງແຕ່ເອົາມາປັບປຸງ ແລະ ແກ້ໄຂເພື່ອເຮັດໃນສິ່ງຕໍ່ໄປໃຫ້ມັນສຳເລັດ. ເຮົາ 100 ເທື່ອກະຢ່າ, 1000 ເທື່ອກະຢ່າທີ່ເຮົາບໍ່ສຳເລັດ, ເພາະເຮົາຕ້ອງການຄວາມສຳເລັດພຽງແຕ່ເທື່ອດຽວ. ໃນຊີວິດນີ້ເຮົາຕ້ອງການຄວາມສຳເລັດພຽງແຕ່ເທື່ອດຽວ, ກໍຖືວ່າເຮົາສຳເລັດແລ້ວ, ບໍ່ຕ້ອງໄປຄິດຫຍັງຫຼາຍ.